ອຍເຕືອນສະຕິຕົວເອງຕະຫຼອດວ່າ ຄົນເຮົານີ້ ດຽວມື້ໜຶ່ງຕ້ອງເຖົ້າແກ່ ດຽວມື້ໜຶ່ງຕ້ອງຕາຍເນາະ ດຽວມື້ໜຶ່ງຕ້ອງພັດພາກຈາກສິ່ງທີ່ເຮົາຮັກ ຫຼືວ່າຄົນທີ່ເຮົາຮັກເນາະ. ນີ້ແຫຼະ ໜີບໍ່ພົ້ນທຳມະຊາດຂອງມະນຸດ. ນີ້ເຮົາຊື້ມາປີນີ້ເນາະ ມີທັງໝົດປະມານຫ້າໂຕ ຫ້າໂຕ ຊື້ມາເປັນຊຸດ ຊື້ມາສອງຊຸດ. ຄືຖ້າແມ່ນຜູ້ອື່ນນີ້ເຂົາຈະຜ່ອນລົດຜ່ອນບ້ານເດ້ ຜ່ອນເຮືອນຫັ້ນນະ ແຕ່ວ່າເຮົານີ້ຜ່ອນນີ້ ຊື້ງົວຊື້ຄວາຍແມ່ນຫຍັງມາຕິດໜີ້ໄວ້ ແລ້ວກໍຜ່ອນເອົາ ຜ່ອນເອົາ. ຕອນນີ້ຜ່ອນໄປໝົດແລ້ວພີ່ນ້ອງ ນີ້. ສະບາຍດີໄວລຸ້ນເມກາທຸກຄົນເດີ. ບັນຍາກາດເຊົ້າໆ ຢູ່ບ້ານສວນກາງປ່າເລີຍ ເຫັນບໍ່? ເຕັມແຕ່ໝອກ ເຕັມແຕ່ເມກ ແລ້ວກະຟັງສຽງນົກສຽງໜູ ບັນຍາກາດໂຄດໄດ້ພີ່ນ້ອງເອີຍ. ບັນຍາກາດເຊົ້າໆ ປະມານ 7 ໂມງ ຊິເຊົ້າກໍບໍ່ເຊົ້າແຫຼະ ທຳມະດານີ້. ຊີວິດກໍສ່ຳນີ້ແຫຼະພີ່ນ້ອງເອີຍ ເຈົ້າໂຫຍຫາແມ່ນຫຍັງອີກນະ. ເຮີ້ຍ ໄວລຸ້ນ ໄວລຸ້ນ ຢືນຂຶ້ນດູ ລອງຢືນຂຶ້ນໃຫ້ເຂົາເບິ່ງດູ ຢືນດູ ຢືນດູ ຢືນຂຶ້ນ ຢືນຂຶ້ນ. ໄອ້ຢາ ຟັງສຽງນົກສຽງໜູຕອນເຊົ້າໆແບບນີ້ ໂອ້ ຕ້ອງບອກວ່າບັນຍາກາດນີ້ໂຄດໄດ້ພີ່ນ້ອງເອີຍ. ຈະໄດ້ຍິນແຕ່ສຽງນົກສຽງໜູ ແລ້ວກໍຈຸດແບບວ່າຈຸດສວນເຮົານີ້ມັນຈະຢູ່ຕ່ຳຈາກພູຫັ້ນນະ. ທາງນັ້ນກໍຈະເປັນພູເຂົາອ້ອມ ແລ້ວກໍຝັ່ງນີ້ກໍຈະມີພູເຂົາອ້ອມ ແລ້ວກໍພູເຂົາອ້ອມເລີຍ ມັນຈະຫຼຸບເຂົ້າໄປເນາະ ຈະເປັນຫຼຸມເຂົ້າໄປ. ກໍເລີຍວ່າຕອນເຊົ້າໆນີ້ມັນຈະເຫັນແດດຍາກໜ້ອຍໜຶ່ງ ຈະມີໝອກປົກຄຸມກ່ອນ. ນີ້ ຢ່າງທີ່ບອກໄປ ຊີວິດກໍສ່ຳນີ້ແຫຼະເນາະ ຄອຍເຕືອນສະຕິຕົວເອງຕະຫຼອດວ່າ ຄົນເຮົານີ້ ດຽວມື້ໜຶ່ງຕ້ອງເຖົ້າແກ່ ດຽວມື້ໜຶ່ງຕ້ອງຕາຍເນາະ ດຽວມື້ໜຶ່ງຕ້ອງພັດພາກຈາກສິ່ງທີ່ເຮົາຮັກ ຫຼືວ່າຄົນທີ່ເຮົາຮັກເນາະ. ນີ້ແຫຼະ ໜີບໍ່ພົ້ນທຳມະຊາດຂອງມະນຸດ. ຫຼາຍໆຄົນຊິສົງໄສວ່າເປັນຫຍັງຕ້ອງເວົ້າເລື່ອງຄວາມຕາຍຕະຫຼອດ ຄືອັນນີ້ເປັນການຢ້ຳເຕືອນສະຕິຕົວເອງເນາະວ່າ ຢ່າງທີ່ບອກໄປແຫຼະ ມື້ໜຶ່ງສິ່ງເຫຼົ່ານີ້ທັງໝົດນະ ມັນຈະຫາຍໄປແລ້ວ ມື້ໜຶ່ງຕ້ອງໄດ້ພັດພາກຈາກຄົນທີ່ເຮົາຮັກ. ດຽວເວລາຮອດບ້ານ ກັບບ້ານເກົ່າ ຄົງໄດ້ກັບຄົນດຽວ ເພາະວ່າຕອນມາກໍມາຄົນດຽວເດ້. ຕອນນີ້ກໍເປັນພຽງຊົ່ວຄາວຊື່ໆເນາະ ກໍເຂົາເອີ້ນເນາະ ນີ້ຄືສັດຈະທຳເນາະ ຄວາມເປັນຈິງຂອງມະນຸດທຸກຄົນທີ່ໜີບໍ່ພົ້ນ. ຝາກໄວ້ພີ່ນ້ອງເອີຍເນາະ. ບໍ່ໝາຍຄວາມວ່າບໍ່ໃຫ້ສະແຫວງຫາເດ້ ໃຫ້ສະແຫວງຫາ ແຕ່ວ່າໃຫ້ແບບວ່າຮູ້ຈັກຕົວເອງນະ ຮູ້ຈັກຕົວຕົນຕົວເອງວ່າເຮົາມັກແມ່ນຫຍັງ ຕ້ອງການແມ່ນຫຍັງ ແຕ່ແບບວ່າຮູ້ແຕ່ຕອນເຊົ້າໆກໍຍັງດີເນາະ. ບາງຄົນເຮົາຕາມຫາທັງຊີວິດບໍ່ເຫັນ ບໍ່ຮູ້ເນາະວ່າຕົວເອງຕ້ອງການແມ່ນຫຍັງ ຈົນຮອດມື້ລາສັງຂານໄປແຫຼະພີ່ນ້ອງເອີຍ. ຕອນນີ້ພັນລະຍາ ແຟນຂ້ອຍກຳລັງເກືອເປັດເກືອໄກ່ຢູ່. ຕື່ນມາບໍ່ທັນໄດ້ລ້າງໜ້າເທື່ອ ໜ້າທີ່ຂອງເຮົາກໍຄືໄປປ່ອຍຄວາຍເນາະ. ເຮົາລ້ຽງຄວາຍໄວ້ບັກຫ້າຫົກໂຕ ແລ້ວກໍພັນລະຍາກໍຊິປ່ອຍ ນີ້ ເປັດໄກ່ນີ້. ແລ້ວກໍທຸກມື້ນີ້ເຮົາຈະຢູ່ພີ້ ເຮົາຈະແບບວ່າຖາງສວນນະ ຖາງສວນ ຄືເຮົາປູກໝາກໄມ້ແມ່ນຫຍັງ ພວກໝາກມ່ວງ ໝາກສີດາ ໝາກນັດ ໝາກແມ່ນຫຍັງເນາະ ໝາກກ້ຽງ ແບບປູກໄວ້ພວກຜົນລະໄມ້ປ່າ ຜົນລະໄມ້ເນາະ ຫຼາຍຊະນິດເນາະ ໝາກໄມ້ທີ່ກິນໄດ້ນະ. ກໍເລີຍວ່າຕ້ອງໄດ້ປະຈຳຢູ່ນີ້ ແລ້ວກໍມີເປັດມີໄກ່ເດ້ ມີຄວາຍ ຕ້ອງໄດ້ໄປປ່ອຍຕະຫຼອດຫັ້ນນະ. ກໍເລີຍວ່າບໍ່ໄດ້ໄປໃສເລີຍພີ່ນ້ອງ ປະຈຳຢູ່ນີ້ເລີຍ ຢູ່ປ່າ ປ່າຂອງຈິງນີ້ ບໍ່ມີຜູ້ໃດຢູ່ເນາະ ສອງຄົນ ສອງຄົນຢູ່ ໜ້າບໍ່ຫຼັງພີ່ນ້ອງເອີຍ. ຄືເຮົາມີນ້ຳໃຊ້ຕະຫຼອດປີເລີຍ ບໍ່ມີແຫ້ງເນາະ ມັນຈະເປັນນ້ຳຫ້ວຍທຳມະຊາດເລີຍພີ່ນ້ອງເອີຍ. ນີ້ ເຮົາລ້ຽງສັດນີ້ໄວ້ຝັ່ງອີກຝັ່ງໜຶ່ງ ແຕ່ວ່າເປັດໄກ່ນີ້ເອົາໄປລ້ຽງທາງອັນບ້ານສວນຫັ້ນນະ ເນື່ອງຈາກວ່າມັນຈະມີພວກແຫຼວມາກິນໄກ່ ຫຼືວ່າພວກອັນ ແມ່ນຫຍັງວ່າ ເຂົາເອີ້ນຈອນຟອນບໍ ມາກິນຫັ້ນນະຫຼາຍ ກໍເລີຍວ່າຕ້ອງໄດ້ລ້ຽງໄວ້ໃກ້ໆ ເວລາມີແມວປ່າຫຍັງມາກິນ ມັນຈຶ່ງໄດ້ຫຼາຍທັນເນາະ. ນີ້ ຕອນແລກອັນນີ້ວ່າຊິເຮັດສ້າງເກັບເຄື່ອງເດ້ນີ້ ສ້າງເກັບຫົວອາຫານແມ່ນຫຍັງນະ ແຕ່ວ່າພໍດີຊື້ຄວາຍມາແລ້ວກະຄ້າງເລີຍ ຊິວໆ. ມີຫ້າຫົກໂຕ ຫ້າໂຕ ໂຕໜຶ່ງຫັ້ນແມ່ນຂອງພີ່ນ້ອງເນາະ ເຂົາເອົາມາ ໂຕຜູ້ຫັ້ນເນາະ ເອົາມາເປັນປະສົມພັນ ເພາະວ່າເຮົາມີສອງສາມແມ່. ເຫັນບໍ່ ດອກໄມ້ແດງໆ ມີນົກກິນຫຼາຍໆ ພີ່ນ້ອງເອີຍ. ດອກມັນເປັນ ບໍ່ແມ່ນດອກງິ້ວເດ້ ມັນມີໜາມໜ້ອຍໜຶ່ງ ແລ້ວກະໂຕອັນເນື້ອໄມ້ມັນຈະອ່ອນໆນະ ດອກໄມ້ໝົດເລີຍ ແມ່ນໝົດ. ດອກງິ້ວແມ່ນໂຕນີ້ ມັນຫຼົ່ນໄປໝົດແລ້ວ ຕົ້ນໃຫຍ່ໆນີ້ເນາະ. ຄືຖ້າຕື່ນແຕ່ຕອນປະມານ 6 ໂມງເຊົ້າຫັ້ນນະ ບໍ່ເຫັນເລີຍ ບໍ່ເຫັນຫຍັງເລີຍ ໝອກປົກຄຸມໝົດ ພີ່ນ້ອງເອີຍ ສະອອນ. ນີ້ຄວາຍເຜືອກ ຄວາຍດອນ. ໂຕນີ້ຂີ້ຢ້ານໜ້ອຍໜຶ່ງ ແມ່ນີ້ສະບາຍ. ນີ້ເຮົາຊື້ມາປີນີ້ເນາະ ມີທັງໝົດປະມານຫ້າໂຕ ຫ້າໂຕ ຊື້ມາເປັນຊຸດ ຊື້ມາສອງຊຸດ. ຄືຖ້າແມ່ນຜູ້ອື່ນນີ້ເຂົາຈະຜ່ອນລົດຜ່ອນບ້ານເດ້ ຜ່ອນເຮືອນຫັ້ນນະ ແຕ່ວ່າເຮົານີ້ຜ່ອນນີ້ ຊື້ງົວຊື້ຄວາຍແມ່ນຫຍັງມາຕິດໜີ້ໄວ້ ແລ້ວກໍຜ່ອນເອົາ ຜ່ອນເອົາ. ຕອນນີ້ຜ່ອນໄປໝົດແລ້ວພີ່ນ້ອງ. ແຕ່ປີໜ້າຊິເອົາງົວ 10 ຕົວ. ປີນີ້ນີ້ພໍສ່ຳນີ້ກ່ອນ ເຮົາຊິເຮັດຫຼັງຄາບ້ານເນາະ ຊິເຮັດຫຼັງຄາບ້ານຕ້ອນຮັບສະມາຊິກໃໝ່ ຕ້ອນຮັບເດັກນ້ອຍຊິອອກມາ ຊ່ວງເດືອນກັນຍາ ຕຸລານີ້ແຫຼະ. ດຽວຊິໄປເອໂກອີກໃໝ່ເນາະ ຕື່ນເຕັ້ນ ຊິໄດ້ເປັນພໍ່ຄົນຫັ້ນນະ. ກໍເລີຍວ່າ ດຽວບໍ່ມີບ່ອນອອກຄຳເດືອນ ດຽວເດັກນ້ອຍເກີດມາບໍ່ມີບ່ອນອອກຄຳເດືອນ ເນື່ອງຈາກວ່າບ້ານເກົ່າຫັ້ນຈະເປັນເຮືອນນ້ອຍໆ ບໍ່ມີບ່ອນຢູ່ເນາະ. ເພາະວ່າຕາມທຳນຽມຂອງອາຂ່າແລ້ວ ເວລາມີເດັກນ້ອຍເກີດໃໝ່ມີຫຍັງ ຈະມີໝູ່ຄູ່ ຈະມີຍາດຕິພີ່ນ້ອງມາຫຼາຍໆ ມາເຝົ້ານະ ບໍ່ມີບ່ອນຢູ່ ກໍເລີຍວ່າຕ້ອງໄດ້ເລັ່ງລີບໃຫ້ມັນ ຢ່າງໜ້ອຍກໍໃຫ້ມັນແບບວ່າພໍຢູ່ໄດ້ຫັ້ນນະ. ຫຼັງຄາອັນອື່ນບໍ່ວ່າ ມັນແລ້ວຫຼັງຄາກ່ອນ ຢ່າໄປອອກຄຳເດືອນຫັ້ນ. ນີ້ແຫຼະຊີວິດແຕ່ລະມື້ຂອງຂ້ອຍເນາະ ປະມານນີ້. ຖ້າຊ່ວງທີ່ອອກເດີນທາງໄປຕ່າງແຂວງບໍ ໄປບ່ອນນີ້ບ່ອນນັ້ນ ກໍໃຫ້ອັນອ້າຍເຂີຍເຂົາມາເຝົ້າ ໃຫ້ພີ່ສາວເຂົາມາເຝົ້າເນາະ. ແຕ່ວ່າສ່ວນຫຼາຍຖ້າບໍ່ມີວຽກມີຫຍັງ ຖ້າຢູ່ບ້ານເລີຍ ເຮົາກໍຈະມາຢູ່ພີ້ປະຈຳ ບໍ່ໄດ້ຢູ່ບ້ານເລີຍ ບໍ່ມັກປານໃດເນາະ. ເປັນຄົນທີ່ບໍ່ມັກພົບປະກັບຄົນນະ ເປັນຄົນເກັບຕົວ ກໍເລີຍວ່າເໝາະເລີຍນີ້ ມາສ້າງໄວ້ ສະໜອງຄວາມຕັນຫາຕົວເອງ. ໄວລຸ້ນ ໄວລຸ້ນ ໄວລຸ້ນ. ໄອ້ສວນ ໄອ້ສວນ. ນີ້ ຕົ້ນກ້ວຍຫັກໄປຕົ້ນໜຶ່ງ ເນື່ອງຈາກວ່າມື້ວານນີ້ເຮົາບໍ່ໄດ້ຢູ່ ແລ້ວກະຕົວຄວາຍມາກິນນະ. ນີ້ ເຮົາຈະປ່ອຍໄວ້ແບບອິດສະຫຼະເລີຍ. ທະວະສວນ ທະວະສວນ. ໂອ້ ໝາກໝີ່ກໍກິນໄປລະ ເຫັນບໍ່? ຄວາຍກິນເດ້ນີ້. ໂອເຄ ໂອເຄ ທຸກຄົນ ປະມານນີ້ເດີ ແຕ່ລະວັນຂອງເຮົາເນາະ ຊີວິດປະຈຳວັນກໍຈະຢູ່ແຕ່ປ່າ ຈະຢູ່ແຕ່ເຂົານີ້ແຫຼະພີ່ນ້ອງເອີຍ. ຖ້າມັກປ່າມັກເຂົາກໍຢ່າລືມມາຫາເຮົາ.